ກໍກາບສະຫວັດດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນ ແລະ ກໍທ່ານຜູ້ຟັງ ທ່ານຜູ້ຊົມທີ່ກຳລັງດູຢູ່ຕອນນີ້ນຳເນາະ. ສຳລັບມື້ນີ້ເຮົາກະຊິພາມາເບິ່ງງານບັນຍາກາດເນາະ ເປັນແບບວ່າງານສະເຫຼີມສະຫຼອງ ຫຼືວ່າງານປະຈຳປີຂອງໝູ່ບ້ານໜອງຫຼວງເນາະ ຫຼືວ່າຢູ່ປາກຊ່ອງເມືອງໜອງຫຼວງນັ້ນເອງ ແຂວງຈຳປາສັກນີ້ແຫຼະ ລາວໃຕ້ເຮົານັ້ນແຫຼະເນາະ. ມື້ນີ້ກະເປັນພາບບັນຍາກາດກ່ອນທີ່ເຂົາຊິເລີ່ມງານເນາະ ນັ້ນເລີ່ມງານກະໜ້າຊິເປັນມື້ແລງພຸ້ນແຫຼະ. ມື້ນີ້ເຮົາກະມາຖ່າຍບັນຍາກາດຕອນທີ່ກຳລັງຕັ້ງເຄື່ອງຕັ້ງຂອງຂາຍເນາະ ໃຫ້ທຸກຄົນໄດ້ເຫັນວ່າບັນຍາກາດບຸນບ້ານເຮົາກະຊິປະມານນີ້ເນາະ ກະຊິບໍ່ຍິ່ງໃຫຍ່ຄືຢູ່ໃສເນາະ ແຕ່ວ່າກະພໍໄດ້ມາເຕັ້ນໜ້າຮ້ານນຳເຂົາເນາະ. ມື້ນີ້ເຮົາກະໄດ້ມີໂອກາດ ຫຼືວ່າມີເທື່ອທຳອິດທີ່ເຮົາໄດ້ມາຖ່າຍທຳ ຫຼືວ່າຖ່າຍວິດີໂອໃຫ້ທຸກຄົນໄດ້ເຫັນໄດ້ເບິ່ງເນາະ. ນີ້ແຫຼະກໍຄືພາບບັນຍາກາດທີ່ເຮົາໄດ້ເກັບມາຝາກໃຫ້ທຸກຄົນໄດ້ເບິ່ງໄດ້ເຫັນວ່າ ບຸນບ້ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກເຮົານີ້ກະມີໝູ່ບ້ານທີ່ແບບວ່າອົບອຸ່ນ ຫຼືວ່າທຸກຄົນຊິຮູ້ຈັກໃນນາມຂອງເມືອງປາກຊ່ອງແດນໜາວນັ້ນເອງເນາະ. ກະຊິປະມານນີ້ແຫຼະ ເພາະວ່າເມືອງປາກຊ່ອງແດນໜາວກະຊິມີຫຼາຍຈຸດຫຼາຍໝ່ອງເນາະ. ແຕ່ອັນນີ້ກະເປັນເມືອງປາກຊ່ອງຄືກັນ ແຕ່ວ່າຢູ່ບ້ານໜອງຫຼວງນັ້ນເອງເນາະ. ເມືອງປາກຊ່ອງກະອາດຊິໃຫຍ່ ໂຕນີ້ກະແຍກອອກມາເປັນບ້ານໜອງຫຼວງທີ່ທຸກຄົນອາດຊິບໍ່ເຄີຍເຂົ້າເຖິງເນາະ. ມັນເປັນໝູ່ບ້ານທີ່ແບບວ່າເຂົ້າຈາກຕະຫຼາດປາກຊ່ອງມາຄ່ອນຂ້າງຈະໄກນິດໜຶ່ງເນາະ ໄກພໍສົມຄວນແຫຼະເນາະ. ກະທຸກຄົນກະອາດຊິບໍ່ເຄີຍເຫັນ ເຮົາກະອາດຊິຖ່າຍພາບ ຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງໄດ້ເຫັນວ່າພາບບັນຍາກາດໜ້າບ້ານໜອງຫຼວງກ່ອນງານບຸນເນາະ ຕອນແລງນີ້ເນາະ. ກະພາບບັນຍາກາດຕອນນີ້ກະປະມານ 4-5 ໂມງແລ້ວເນາະ ອາກາດກຳລັງຄຶ້ມໆ ຕ້ອງບອກວ່າກຳລັງໜາວເລີຍທີດຽວເນາະ. ເຄື່ອງໃຊ້ຂອງສອຍຮ້ານຄ້າກຳລັງເລີ່ມຕັ້ງເນາະ ກະອາດຊິເສັດໄປແລ້ວເປັນບາງສ່ວນເນາະ ແຕ່ວ່າກະອາດຊິຍັງເລີ່ມຕັ້ງຢູ່ເນາະ. ໜ້າເວທີເຮົາກະຕອນນີ້ກຳລັງເລີ່ມຕັ້ງຂຶ້ນເນາະ ມັນກະອາດບໍ່ທັນໄດ້ແລ້ວເນາະ. ນີ້ເຫຼັກກຳລັງຊິເອົາຂຶ້ນເນາະ ກະຍັງບໍ່ທັນໄດ້ແລ້ວ. ເຮົາກະເກັບພາບບັນຍາກາດຕອນກ່ອນເລີ່ມເນາະ ວ່າບັນຍາກາດຈະເປັນຈັ່ງໃດ. ດຽວຊິພາຕອນບັນຍາກາດຕອນແລງນະ ຫຼືວ່າຕອນເຢັນທີ່ເຮົາໄດ້ມາເບິ່ງອີກລອບໜຶ່ງເນາະ. ຕອນນີ້ເຮົາກະມາຖ່າຍໃນມຸມມອງຂອງການກຳລັງແບບວ່າກະກຽມ ຫຼືວ່າກຳລັງຕັ້ງຂຶ້ນເນາະ ຫຼືວ່າຜູ້ຄົນກຳລັງຫຼັ່ງໄຫຼເຂົ້າມານັ້ນເອງເນາະ. ຕອນນີ້ກະເປັນບັນຍາກາດນະຕອນແລງເນາະ ກະອີກສັກຈັກໜ້ອຍໜຶ່ງກໍຄົງຊິໄດ້ມາຕອນກາງຄືນເນາະ. ກໍຢ່າງວ່າແຫຼະເນາະ ເຮົາກໍເກັບພາບບັນຍາກາດພໍ່ແມ່ພີ່ນ້ອງຂາຍເຄື່ອງຂາຍຂອງບ້ານເຮົາເນາະ ເອົາມາຝາກທຸກຄົນຫັ້ນແຫຼະ. ໜ້າເວທີເຮົາກະຍັງບໍ່ທັນໄດ້ແລ້ວເລີຍເນາະ ໄຟເຟີຍກໍຍັງບໍ່ທັນໄດ້ໃສ່. ກະມື້ນີ້ເປັນມື້ເລີ່ມຕົ້ນເນາະ ເຮົາກະໄດ້ມາຖ່າຍທຳໃຫ້ທຸກຄົນໄດ້ເຫັນໄດ້ເບິ່ງນີ້ແຫຼະເນາະ. ບ້ານເຮົາເນາະ ບ້ານນອກເຮົາມັນກະ ສ່ຳນີ້ແຫຼະເນາະ ສ່ຳກັບບ້ານນອກເຮົານີ້ແຫຼະ ມີຄວາມສຸກກັນແບບບ້ານນອກ ບໍ່ໄດ້ຍິ່ງໃຫຍ່ອະລັງການ ແຕ່ກະເມົາຄ້າງຄືກັນເນາະ. ກະເປັນບັນຍາກາດໂດຍລວມໃຫ້ທຸກຄົນໄດ້ເຫັນໄດ້ເບິ່ງວ່າ ບ້ານເຮົາທີ່ທຸກຄົນບອກວ່າມັນບໍ່ສະດວກສະບາຍ ມັນກະຄືບ້ານເຮົາເນາະ ຊິໜີໄປໃສມັນກະຕ້ອງກັບມາ ຫຼືວ່າຫວນກັບມາບ້ານເຮົາຄືເກົ່າເນາະ. ມັນກະເປັນພາບບັນຍາກາດໃຫ້ທຸກຄົນທີ່ວ່າຕ່າງເມືອງຕ່າງແຂວງໄດ້ເບິ່ງ ຫຼືວ່າຄົນຢູ່ບ້ານໜອງຫຼວງທີ່ໄປເຮັດງານຢູ່ໝ່ອງອື່ນເນາະ ໄດ້ເຫັນພາບບັນຍາກາດບ້ານເຈົ້າຂອງ ກະຊິປະມານນີ້ແຫຼະເນາະ. ກະເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ເຫັນວ່າບ້ານເຮົາໃນມຸມມອງຂອງທຸກຄົນເປັນຈັ່ງໃດເນາະ. ແຕ່ສຳລັບເຮົາກະຄືບ້ານເຮົາຢູ່ແລ້ວ ຈະເປັນຈັ່ງໃດກະຄືບ້ານເຮົາເນາະ. ນີ້ກໍຄືພາບບັນຍາກາດຕອນກາງຄືນເນາະ ກໍກຳລັງເລີ່ມງານກັນຢ່າງມ່ວນຊື່ນເນາະ ທຸກຄົນກໍຫຼັ່ງໄຫຼກັນເຂົ້າມາເນາະ ມາດູງານໝູ່ບ້ານໜອງຫຼວງຂອງເຮົານັ້ນເອງເນາະ. ເວທີກໍກຳລັງຈະເລີ່ມຂຶ້ນນັ້ນເອງເນາະ ເຮົາກໍມາເຝົ້າລໍບັນຍາກາດ. ນີ້ກໍຄືເວທີຕອນຕັ້ງເສັດຮຽບຮ້ອຍເນາະ ກໍຈະປະມານນີ້. ຕອນທີ່ເຮົາມາຖ່າຍໃຫ້ທຸກຄົນໄດ້ເຫັນກໍຍັງບໍ່ທັນໄດ້ແລ້ວເນາະ ນີ້ກະແລ້ວເປັນທີ່ຮຽບຮ້ອຍເນາະ ເວທີເຂົາກຳລັງຈະເລີ່ມຂຶ້ນນັ້ນເອງເນາະ. ເປັນຈັ່ງໃດແດ່ເນາະ ສຳລັບພາບບັນຍາກາດ ຫຼືວ່າແສງສີສຽງທີ່ເຮົາເກັບມາຝາກທຸກຄົນເນາະ. ຖ້າໃຜເບິ່ງແລ້ວກໍຄືເກົ່ານະ ຢ່າລືມກົດໄລ ກົດແຊ ກົດຊັບ ຫຼືວ່າກົດຕິດຕາມໃຫ້ກັນແດ່ເນາະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບເລື້ອຍໆຕໍ່ໆໄປເນາະ ໄດ້ສ້າງຜົນງານໃຫ້ທຸກຄົນໄດ້ເຫັນໄດ້ເບິ່ງວ່າ ພາບບັນຍາກາດທີ່ເຮົາຊິເຮັດຕໍ່ໄປກະຕິຊົມກັນໄດ້ເນາະ ວ່າຖືກຜິດຈັ່ງໃດກະກາບຂໍອະໄພໄວ້ນຳເນາະ. ສຳລັບມື້ນີ້ເຮົາກໍຄົງຊິລາກັນດ້ວຍດີເນາະ. ສຳລັບມື້ນີ້ກະຄົງຈະນອນຫຼັບຝັນດີສຳລັບທຸກຄົນເນາະ. ກໍກາບສະບາຍດີທຸກຄົນ ສູ່ໝ່ອງສູ່ບ່ອນທີ່ຮັບຊົມຄລິບນີ້ຈົນຈົບ. ຢ່າລືມກົດແຊໃຫ້ກັນແດ່ເດີ.